ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ການລາຍງານພະຍາກອນອາກາດ ປະຈຳວັນທີ 25 ຕຸລາ 2022 ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບມື້ນີ້ ອາກາດຍັງຈະເຢັນຢູ່ໃນຕອນເຊົ້າ ແລະ ອາກາດຈະໜາວເຢັນຢູ່ແຂວງພາກເໜືອ ແລະ ຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນໃນແຕ່ລະພາກ ແລະ ມີລົມພັດແຮງຢູ່ແຂວງພາກກາງຫາພາກໃຕ້. ເຮົາມາເບິ່ງນຳກັນເລີຍວ່າ ສະພາບອາກາດລວມຂອງມື້ນີ້ຈະເປັນແນວໃດ? ເຮົາມາຕິດຕາມນຳກັນເລີຍ. ຄວາມກົດດັນສູງຂອງອາກາດເຢັນຍັງປົກຄຸມຢູ່ທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງເຢັນຢູ່ໃນຕອນເຊົ້າ ແລະ ອາກາດຈະໜາວເຢັນຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນໃນແຕ່ລະພາກ ແລະ ມີລົມພັດແຮງຢູ່ແຂວງພາກກາງລົງຫາພາກໃຕ້. ລາຍງານລະດັບນ້ຳຂອງເວລາ 7 ໂມງເຊົ້າຂອງມື້ນີ້ ທີ່ນະຄອນຫຼວງພະບາງແທກໄດ້ 9.20 ແມັດ, ນະຄອນຫຼວງວຽງຈັນ 4.27 ແມັດ, ປາກຊັນ 4.69 ແມັດ, ທ່າແຂກ 4.83 ແມັດ, ນະຄອນໄກສອນພົມວິຫານ 2.12 ແມັດ ແລະ ນະຄອນປາກເຊ 5.36 ແມັດ. ແລະ ພະຍາກອນລະດັບນ້ຳຂອງເວລາ 7 ໂມງເຊົ້າຂອງມື້ອື່ນ ທີ່ນະຄອນຫຼວງພະບາງແທກໄດ້ 9.10 ແມັດ, ນະຄອນຫຼວງວຽງຈັນ 4.18 ແມັດ, ປາກຊັນ 4.55 ແມັດ, ທ່າແຂກ 4.78 ແມັດ, ນະຄອນໄກສອນພົມວິຫານ 2.5 ແມັດ ແລະ ນະຄອນປາກເຊ 5.21 ແມັດ. ພະຍາກອນອາກາດເວລາ 19 ໂມງແລງຂອງມື້ນີ້ ເຖິງເວລາ 19 ໂມງແລງຂອງມື້ອື່ນ, ພາກເໜືອ ແລະ ຕາເວັນອອກ ອາກາດເຢັນຫາໜາວເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 27 ອົງສາ. ພາກເໜືອ ແລະ ຕາເວັນຕົກ ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 34 ອົງສາ. ພາກກາງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 34 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 16 ຫາ 28 ອົງສາ. ພາກໃຕ້ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 15 ຫາ 28 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ໂດຍຜ່ານຊ່ອງທາງເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຄວາມສຸກໂຊກດີ ຈົ່ງເກີດມີແກ່ທ່ານຜູ້ຊົມທຸກໆທ່ານ. ສະບາຍດີ.